ນເສົ້າແລ້ວນໍ ຂໍເຊີນມາໂບດຮ່ວມກັນ ເຂົ້າມານະມັດສະການ. ສະບາຍດີພໍ່ແມ່ພີ່ນ້ອງ ທີ່ຮັບຊົມຮັບຟັງລາຍການມານາປະຈຳອາທິດ. ອາທິດນີ້ກໍເປັນອາທິດທີ 4 ຂອງເດືອນສິງຫາ ຫຼືວ່າເດືອນອໍກັດແລ້ວເນາະພີ່ນ້ອງເນາະ. ຈາກຄວາມເປັນຫ່ວງເປັນໃຍຂອງໂບດລາວອາເມລິກັນເຊເວັນເດແອັດເວັນຕິດ ທີ່ເມືອງຟີນິກ ລັດອາຣິໂຊນາ ກໍຍັງເປັນຫ່ວງພີ່ເປັນຫ່ວງນ້ອງເໝືອນເດີມ, ກໍຈຶ່ງນຳເອົາພະຄຳຂອງພະເຈົ້າມາຝາກພີ່ຝາກນ້ອງຮອດບ້ານຮອດເຮືອນເໝືອນເດີມເນາະພີ່ນ້ອງເນາະ. ກໍຂໍເຊີນພໍ່ແມ່ພີ່ນ້ອງທີ່ຢູ່ໃກ້ຢູ່ໄກ ຫຼືວ່າພີ່ນ້ອງທີ່ຢູ່ເມືອງຟີນິກ ລັດອາຣິໂຊນານີ້ ຫຼືວ່າເຂດອ້ອມແອ້ມ ກໍຂໍເຊີນເຂົ້າຮ່ວມນະມັດສະການກັບໂບດລາວອາເມລິກັນເຊເວັນເດແອັດເວັນຕິດເນາະພີ່ນ້ອງເນາະ. ພວກຂ້ານ້ອຍນະມັດສະການກັນທຸກໆວັນເສົາ ເລີ່ມແຕ່ 2 ໂມງແລງຮອດ 4 ໂມງແລງເນາະ. ຖ້າພີ່ນ້ອງສົນໃຈກໍເຊີນຕິດຕໍ່ໂທຫາອາຈານເບັນຈະມາດ ແພງດີເນາະ ຕາມເບີໂທຕາມໜ້າຈໍເນາະພີ່ນ້ອງເນາະ. ມື້ນີ້ທາງລາຍການຈະນຳເອົາພະຄຳມາຝາກພີ່ຝາກນ້ອງຢູ່ໃນພະຄຳບົດເພງສັນລະເສີນ ບົດທີ 1 ເນາະ. ເພິ່ນໄດ້ມີຫົວຂໍ້ວ່າ ຄວາມສຸກອັນແທ້ຈິງເນາະພີ່ນ້ອງເນາະ. ຂ້ານ້ອຍຈະອ່ານຂໍ້ທີ 1 ເຖິງຂໍ້ທີ 6 ເລີຍເນາະພີ່ນ້ອງເນາະ. ພະທຳບົດເພງສັນລະເສີນບົດທີ 1 ຂໍ້ທີ 1 ເຖິງຂໍ້ທີ 6 ເພິ່ນມີຫົວຂໍ້ວ່າ ຄວາມສຸກອັນແທ້ຈິງນີ້ເນາະ. ຄວາມສຸກເປັນຂອງບຸກຄົນຜູ້ທີ່ບໍ່ເຮັດຕາມຄຳແນະນຳຂອງຄົນຊົ່ວຮ້າຍ ຫຼື ບໍ່ປະພຶດຕາມແບບຢ່າງຂອງຄົນບາບ ຫຼື ບໍ່ຕິດພັນຢູ່ກັບຄົນປະໝາດພະເຈົ້າ. ແຕ່ພວກເຂົາພົບຄວາມຊົມຊື່ນຍິນດີຢູ່ໃນພະຄຳຂອງພະເຈົ້າຢາເວ ແລະ ພາວະນາເອົາທັງເວັນທັງຄືນ. ພວກເຂົາເປັນດັ່ງຕົ້ນໄມ້ທີ່ໃຫຍ່ຢູ່ໃກ້ລຳນ້ຳ, ຊຶ່ງເກີດໝາກຕາມລະດູການ ແລະ ໃບກໍບໍ່ຫ່ຽວແຫ້ງຈັກເທື່ອ. ທຸກສິ່ງທີ່ພວກເຂົາກະທຳກໍຈະເລີນຮຸ່ງເຮືອງຂຶ້ນ. ແຕ່ຄົນຊົ່ວຮ້າຍບໍ່ເປັນດັ່ງນັ້ນເລີຍ, ເປັນດັ່ງຂີ້ແກບທີ່ລົມພັດປິວໄປ. ເຫດສະນັ້ນ, ຄົນອະທຳຈະບໍ່ຢືນຢູ່ໄດ້ເມື່ອເຖິງວັນພະເຈົ້າພິພາກສາ ແລະ ຄົນບາບກໍຈະບໍ່ຢູ່ໃນທີ່ຊຸມນຸມຊົນຂອງຄົນຊອບທຳ. ເພາະວ່າພະເຈົ້າຢາເວຊົງພິພາກສາຄົນຊອບທຳ, ແຕ່ທາງຂອງຄົນອະທຳຈະຈິບຫາຍເນາະ. ເອແມນ ພີ່ນ້ອງ. ພະທຳບົດເພງສັນລະເສີນບົດທີ 1 ນີ້ ເຮົາເຄີຍໄດ້ຍິນໄດ້ອ່ານຢູ່ເລື້ອຍໆເນາະ ຢູ່ໃນອອນລາຍເນາະ ພີ່ນ້ອງເນາະ. ເພິ່ນກໍໄດ້ບອກວ່າ ຂໍ້ທີ 1 ນີ້ ຄວາມສຸກເປັນຂອງບຸກຄົນຜູ້ທີ່ບໍ່ເຮັດຕາມຄຳແນະນຳຂອງຄົນຊົ່ວຮ້າຍ ຫຼື ບໍ່ປະພຶດຕາມແບບຢ່າງຂອງຄົນບາບ ຫຼື ບໍ່ຕິດພັນຢູ່ກັບຄົນປະໝາດພະເຈົ້າເນາະ. ເອແມນເນາະ ພີ່ນ້ອງເນາະ. ເພາະວ່າຄຳສຸພາສິດປູ່ຍ່າຕາຍາຍເພິ່ນກໍເຄີຍເວົ້າວ່າ ຕົກໝູ່ແຫ້ງເປັນແຫ້ງ, ຕົກໝູ່ກາເປັນກາເນາະ. ກໍຄືກັນກັບພະຄຳສຸພາສິດນີ້ ເພິ່ນບອກວ່າ ຄວາມສຸກເປັນຂອງບຸກຄົນທີ່ບໍ່ເຮັດຕາມຄຳແນະນຳຂອງຄົນຊົ່ວຮ້າຍເນາະ. ຄຳວ່າຄົນຊົ່ວຮ້າຍນີ້ ທຸກວິນາທີໃນສະໝອງ, ແນວຄິດ, ຈິດໃຈຂອງເຂົາເຈົ້ານັ້ນ ຈະບໍ່ຄິດໃນທາງດີເນາະ, ຈະຄິດແຕ່ສິ່ງທີ່ບໍ່ດີ ກໍຄືຄວາມໂລບມາກໂລພາ, ເອົາປຽບຊຶ່ງກັນແລະກັນ, ປະພຶດ ສິ່ງທີ່ບໍ່ດີ ມັກເອົາຂອງເພິ່ນມາເປັນຂອງຕົນເນາະ ພີ່ນ້ອງເນາະ. ຢູ່ໃນຂໍ້ທີ 2 ນີ້ເພິ່ນໄດ້ບອກວ່າ ແຕ່ພວກເຂົາພົບຄວາມຊົມຊື່ນຍິນດີຢູ່ກັບພະຄຳຂອງພະເຈົ້າຢາເວ ແລະ ພາວະນາເອົາທັງເວັນທັງຄືນ. ນີ້ຄືຜູ້ທີ່ຢູ່ໃນຄວາມຊອບທຳ, ຄືຜູ້ທີ່ຢູ່ໃນພະເຢຊູຄຣິດ ຫຼື ຢູ່ນຳພະເຈົ້າຢາເວ ກໍຈະອະທິຖານເອົາເນາະ ທັງເວັນທັງຄືນ, ຕ້ອງການສິ່ງໃດ ທູນຂໍຈາກພະເຈົ້າເນາະ ພີ່ນ້ອງເນາະ. ໃນພະຄຳເພິ່ນກໍບອກວ່າ ຍາມເມື່ອລູກຂໍປາ ມີໃຜເອົາງູໃຫ້ເນາະ? ຍາມເມື່ອລູກຂໍເຂົ້າກິນ ແມ່ນໃຜເອົາກ້ອນຫີນໃຫ້ລູກ? ອັນນີ້ພໍ່ແມ່ທຸກຄົນຈະບໍ່ເຮັດກັບລູກແບບນັ້ນເນາະ ພີ່ນ້ອງເນາະ. ກໍຄືພະເຢຊູເຈົ້າ ພະເຈົ້າຢາເວຂອງເຮົາ ຈະເອົາແຕ່ສິ່ງດີໆໃຫ້ລູກຂອງພະອົງ. ສະນັ້ນ ເຮົາເປັນລູກຂອງພະອົງ, ເຮົາຕ້ອງການສິ່ງໃດກໍຈົ່ງທູນຂໍຈາກພະອົງເນາະ, ແລ້ວເຮົາຈະໄດ້ພົບຄວາມຊົມຊື່ນຍິນດີເນາະ. ຄົນທີ່ຢູ່ໃນພະເຈົ້າຢາເວນີ້ ເພິ່ນບອກວ່າຢູ່ໃນຂໍ້ທີ 3 ເພິ່ນວ່າ ພວກເຂົາເປັນດັ່ງຕົ້ນໄມ້ທີ່ໃຫຍ່ຢູ່ໃກ້ລຳນ້ຳ ຊຶ່ງເກີດໝາກຕາມລະດູການ ແລະ ໃບກໍບໍ່ຫ່ຽວແຫ້ງຈັກເທື່ອ. ທຸກສິ່ງທີ່ພວກເຂົາກະທຳກໍຈະເລີນຮຸ່ງເຮືອງ. ເອແມນເນາະ ພີ່ນ້ອງເນາະ. ໃນພະຄຳບົດເພງສັນລະເສີນນີ້ ເພິ່ນບອກວ່າ ຜູ້ທີ່ຢູ່ໃນພະເຈົ້າຢາເວ, ຜູ້ທີ່ເຊື່ອຟັງກົດບັນຍັດຂອງພະເຈົ້າ ຈະມີແຕ່ຄວາມຮຸ່ງເຮືອງຈະເລີນສຸກເນາະ. ເອແມນເນາະ ພີ່ນ້ອງເນາະ. ມາເຖິງເວລານີ້ ຂ້ານ້ອຍຜູ້ຈັດທຳລາຍການ ກໍຈະນຳເອົາລາຍການນີ້ອຳລາຈາກທ່ານຜູ້ຊົມໄປກ່ອນເນາະ ພີ່ນ້ອງເນາະ. ອາທິດໜ້າເຮົາກໍມາພົບກັນຕາມເຄີຍ. ຂໍໃຫ້ພີ່ນ້ອງຈົ່ງໄດ້ຮັບພະພອນຈາກອົງພະຜູ້ເປັນເຈົ້າເນາະ. ເອແມນ. ພະເຈົ້າອົງນີ້ທ່ານມີແຕ່ໃຫ້ ເປັນກຳລັງໃຈໃຫ້ເຮົາສະເໝີ ທຸກວັນຄ່ຳເຊົ້າ ຄອຍດູແລພລັນເພີ ບັນຫາທີ່ເຈີ ທ່ານຍັງຄອຍດູແລ ປົກປ້ອງຮັກສາຍາມເຈັບປ່ວຍໄຂ້ ປິ່ນປົວແກ້ໄຂໃຫ້ເຮົາສຸຂີ ເປັນແພດຮັກສາ ຄອຍປິ່ນປົວໃຫ້ດີ ລູກທູນຂໍທຸກທີ ທ່ານຍັງຄອຍໃຫ້ພອນ ດີໃຈເມື່ອເຫັນລູກມີສຸກ ເຫັນລູກທຳຖືກ ເປັນຕາມນ້ຳພະໄທ ພະເຢຊູເຈົ້າ ທ່ານຍັງຄອຍຫ່ວງໃຍ ຍັງຄອຍໃຫ້ອະໄພ ເມື່ອເຮົາເດີນຫຼົງທາງ. ພະຄຸນພະເຈົ້າ ລູກຂໍຈຳໝັ້ນ ແຜ່ນດິນສະຫວັນຄົງຢູ່ບໍ່ໄກ ຖ້າພວກເຮົານັ້ນເຊື່ອ ແລະ ໄວ້ວາງໃຈ ສິ້ນລົມຫາຍໃຈ ຈະໄດ້ເຂົ້າໄປສະຫວັນ. ດີໃຈເມື່ອເຫັນລູກມີສຸກ ເຫັນລູກທຳຖືກ ເປັນຕາມນ້ຳພະໄທ ພະເຢຊູເຈົ້າ ທ່ານຍັງຄອຍຫ່ວງໃຍ ຍັງຄອຍໃຫ້ອະໄພ ເມື່ອເຮົາເດີນຫຼົງທາງ. ພະຄຸນພະເຈົ້າ ລູກຂໍຈຳໝັ້ນ ສະຫວັນຄົງຢູ່ບໍ່ໄກ ຖ້າພວກເຮົານັ້ນເຊື່ອ ແລະ ໄວ້ວາງໃຈ ສິ້ນລົມຫາຍໃຈ ຈະໄດ້ເຂົ້າໄປສະຫວັນ.